ອາຈານແລ້ວກໍໃຫ້ທາງນິສິດ ອາຈານໃນສາສະໜາ ພ້ອມດ້ວຍຄະນະສົງທີ່ໄດ້ມາເປັນສິດການສຶກສາຂອງວິທະຍາເຂດຈັງຫວັດຂອນແກ່ນ ຕະຫຼອດຈົນນິສິດນັກສຶກສາທີ່ເປັນຄາລະວາດ ທີ່ໄດ້ໃຫ້ຄວາມສຳຄັນໃນຈາລີດປະເພນີຕາມຫຼັກທຳພະພຸດທະສາສະໜາ ທີ່ໄດ້ໃຫ້ຄວາມສຳຄັນກັບຄວາມຮັກສາຍສຳພັນໃນຖານະສາຍເລືອດສີຊົມພູ ກໍຄືຄວາມເປັນເພື່ອນມິດເພື່ອນບ້ານທີ່ດີ ທີ່ມີລັກສະນະພຸດທະສາສະໜານິກາຍເຖລະວາດເຊັ່ນດຽວກັນ. ສະນັ້ນໃນໂອກາດທີ່ເຂົ້າມາທຳສາມັກຄີກັນ ໂດຍສະເພາະມີແມ່ທ່ານໃຫຍ່ອົງປະທານສູນກາງ ອພສ ໄດ້ເມດຕາຮັບຄາລະວະສາມັກຄີກັນຂອງຊຸມນຸມນິສິດນັກສຶກສາຈາກ ສປປ ລາວ ທີ່ໄດ້ສຶກສາໃນ ມຈຣ ຂອນແກ່ນ ໃນໄລຍະຜ່ານມາ. ກໍເຊື່ອວ່າໃນຄວາມເມດຕາ ຄວາມຫວັງ ຄວາມປາດຖະໜາຂອງແມ່ທ່ານໃຫຍ່ແມ່ນາງອົງປະທານ ກໍຈະມີຕໍ່ລູກສິດລູກຫາ ນິສິດນັກສຶກສາຈຳນວນບໍ່ຫຼາຍບໍ່ໜ້ອຍ. ສະນັ້ນໃນນາມອາຈານ ຫຼືວ່າອາດຕະມານີ້ ກໍຖືວ່າເປັນຜູ້ຢູ່ໃຕ້ການດູແລຂອງອົງປະທານ ຄືສູນກາງ ອພສ ທີ່ໄດ້ມອບໝາຍໃຫ້ຮັບຜິດຊອບໃນການຊີ້ນຳວຽກງານການສຶກສາສົງໃນຂອບເຂດທົ່ວປະເທດ. ໄດ້ມີໂອກາດເປັນກຽດທີ່ໄດ້ຮັບໂອກາດໃນການທຳສາມັກຄີກັນໃນຄັ້ງນີ້ ກໍຖືວ່າຮູ້ສຶກມີຄວາມຍິນດີ ແລະກໍຍິນດີຕ້ອນຮັບເປັນທີ່ສຸດ. ໃນການທຳສາມັກຄີກັນ ນອກຈາກຈະເປັນການຮັກສາຈາລີດປະເພນີ ວັດທະນະທຳອັນດີງາມ ທີ່ສອດຄ່ອງຕິດພັນກັບຫຼັກທຳຄຳສອນຂອງທາງພະພຸດທະສາສະໜາແລ້ວ, ມັນຍັງໄດ້ສ່ອງສະແດງເຖິງຄວາມຮັກ, ຄວາມປາດຖະໜາດີ, ຄວາມຈິງຈັງຈິງໃຈ ໃນຖານະເປັນພຸດທະບຸດ, ໃນຖານະເປັນບ້ານພີ່ເມືອງນ້ອງ, ໃນຖານະເປັນສະຖານ ໄດ້ມີໂອກາດໄດ້ມາຢູ່ໃນຈຸດນີ້. ນະປັດຈຸບັນນີ້ກໍແມ່ນຄຸນູປະການອັນໃຫຍ່ຫຼວງ ຕໍ່ການຫຼໍ່ລ້ຽງປູກຝັງສະຕິປັນຍາ ຈາກສາຍເລືອດສີຊົມພູເຊັ່ນດຽວກັນ ແລ້ວກໍເປັນນິສິດນັກສຶກສາທີ່ໄດ້ຮັບການຮ່ວມມືລະຫວ່າງອົງການພຸດທະສາສະໜາສຳພັນ